ອັບເດດສະຖານະການນ້ຳມັນໃນລາວຕອນນີ້ຖືວ່າຕຶງຄຽດພໍສົມຄວນ, ປະຊາຊົນຕື່ນຕະໜົກ, ພາກັນແຫ່ໄປຊື້ນ້ຳມັນກັກຕຸນເອົາໄວ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາອັບເດດສະຖານະການນ້ຳມັນໃນລາວຕອນນີ້ເນາະ, ຖືວ່າມີຄວາມຕຶງຄຽດພໍສົມຄວນ ເພາະວ່າປະຊາຊົນຕື່ນຕະໜົກ ແລະ ພາກັນແຫ່ໄປຊື້ນ້ຳມັນກັກຕຸນເອົາໄວ້, ເຊິ່ງມັນອາດຈະສົ່ງຜົນກະທົບເຮັດໃຫ້ນ້ຳມັນໃນບາງປ້ຳຂາດແຄນ. ຫຼັງຈາກທີ່ທາງການໄທມີຂ່າວອອກມາວ່າຈະລະງັບການສົ່ງອອກນ້ຳມັນເຊື້ອໄຟມາຍັງ ສປປ ລາວ, ເຮັດໃຫ້ປະຊາຊົນລາວຫຼາຍຄົນຕື່ນໂຕເລື່ອງນ້ຳມັນທັນທີເນາະ, ເຊິ່ງວ່າໃນມື້ວັນທີ 2 ມີນາ 2026 ກໍມີປະຊາຊົນເປັນຈຳນວນຫຼວງຫຼາຍທີ່ແຫ່ກັນໄປຊື້ນ້ຳມັນມາກັກຕຸນເອົາໄວ້. ຫຼາຍຄົນກໍເບິ່ງວ່າມັນຈະກັບໄປຊ້ຳຮອຍໃນຊ່ວງໂຄວິດ-19 ຫຼືບໍ່ ທີ່ວ່ານ້ຳມັນໃນລາວຂາດແຄນໜັກໃນຕອນນັ້ນ ແລ້ວກໍຕ້ອງຕໍ່ຄິວກັນໄປຊື້ນ້ຳມັນເນາະ ໝົດມື້ໝົດເວັນ, ບາງຄົນກໍເອົາກະຕຸກໄປເພື່ອທີ່ຈະຕົງນ້ຳມັນເອົາໄວ້. ເຊິ່ງໃນຕອນນີ້ກໍຍັງມີປະຊາຊົນຈຳນວນຫຼວງຫຼາຍທີ່ແຫ່ໄປຊື້ນ້ຳມັນກັກຕຸນເອົາໄວ້, ຈົນໃນລ່າສຸດມີຂ່າວອອກມາຈາກເພຈກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກແຈ້ງການດ່ວນໆກ່ຽວກັບສະຖານະການນ້ຳມັນເຊື້ອໄຟ, ລວມທັງມາດຕະການສຳລັບຜູ້ນຳເຂົ້າ ແລະ ຜູ້ຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ. ໂດຍແຈ້ງການເລກທີ 0583/ຫກ ລົງວັນທີ 2 ມີນາ 2026 ເຖິງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ, ທ່ານປະທານສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສລາວ, ທ່ານຜູ້ອຳນວຍການບໍລິສັດນຳເຂົ້າ ແລະ ສົ່ງອອກນ້ຳມັນເຊື້ອໄຟ, ທ່ານຜູ້ອຳນວຍການບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນ, ປ້ຳນ້ຳມັນເຊື້ອໄຟ, ເລື່ອງການສະໜອງນ້ຳມັນເຊື້ອໄຟໃນຊ່ວງໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຂໍຖືເປັນກຽດແຈ້ງມາຍັງທ່ານເພື່ອປະຕິບັດດັ່ງນີ້: ໜຶ່ງ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ ແລະ ບໍລິສັດຈຳໜ່າຍພາຍໃນ ຕ້ອງລາຍງານແຜນການນຳເຂົ້າການສະໜອງນ້ຳມັນເຊື້ອໄຟປະຈຳວັນ ສົ່ງໃຫ້ກົມການຄ້າພາຍໃນກ່ອນເວລາ 16 ໂມງຂອງທຸກໆວັນ. ສອງ, ບໍລິສັດນຳເຂົ້າສົ່ງອອກ ແລະ ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ຕ້ອງຮັບປະກັນການສະໜອງນ້ຳມັນເຊື້ອໄຟ ໂດຍຕ້ອງໃຫ້ບຸລິມະສິດການສະໜອງໃຫ້ປ້ຳບໍລິສັດລົງທຶນ ແລະ ປ້ຳຕົວແທນກ່ອນ ເພື່ອຮັບໃຊ້ສັງຄົມຢ່າງປົກກະຕິ. ສາມ, ບໍລິສັດຕ້ອງເປັນເຈົ້າການຄຸ້ມຄອງປ້ຳບໍລິສັດລົງທຶນ ແລະ ປ້ຳຕົວແທນ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການເປັນປົກກະຕິ. ກໍລະນີປິດ ຫຼື ຢຸດໃຫ້ບໍລິການຊົ່ວຄາວ ຕ້ອງແຈ້ງເຫດຜົນໃຫ້ຫ້ອງການກະຊວງອຸດສາຫະກຳ ແລະ ການຄ້າເມືອງນະຄອນຫຼວງ ບ່ອນທີ່ປ້ຳຕັ້ງຢູ່ ຕ້ອງຕິດປ້າຍໃຫ້ຜູ້ຊົມໃຊ້ຊາບກ່ອນ 3 ວັນ. ສີ່, ການສະໜອງນ້ຳມັນເຊື້ອໄຟໃຫ້ບັນດາໂຄງການບໍລິສັດ ຕ້ອງສະໜອງຂໍ້ມູນສັນຍາຊື້ຂາຍໃຫ້ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າຊາບກ່ອນ ເພື່ອຕິດຕາມກວດກາ. ຫ້າ, ຫ້າມກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ ຫຼື ປະຕິເສດການສະໜອງນ້ຳມັນເຊື້ອໄຟໂດຍບໍ່ມີເຫດຜົນ. ຫາກກວດພົບຈະຖືກປັບໃໝ ມາດຕະການຢ່າງເດັດຂາດກໍລະນີປະຕິເສດການສະໜອງ. ຫົກ, ຫາກພົບເຫັນການສະໜອງນ້ຳມັນເຊື້ອໄຟໃຫ້ແກ່ປ້ຳນ້ຳມັນເຊື້ອໄຟທີ່ບໍ່ແມ່ນປ້ຳຕົວແທນ ຫຼື ບໍລິສັດໂຄງການໂດຍບໍ່ໄດ້ຮັບອະນຸຍາດ, ການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ, ປິດປ້ຳຊົ່ວຄາວ ຫຼື ປິດຖາວອນ ໂດຍບໍ່ມີເຫດຜົນ ຫຼື ພຶດຕິກຳອື່ນໆທີ່ລະເມີດຂໍ້ຫ້າມຕາມດຳລັດ 559/ລບ ແມ່ນໃຫ້ປະຕິບັດຕາມລະບຽບການຢ່າງເຂັ້ມງວດ. ແລະ ຂໍ້ທີເຈັດ, ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງນະຄອນ ເປັນເຈົ້າການໃນການຕິດຕາມ ແລະ ກວດກາການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເດັດຂາດ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ຈົນໃນລ່າສຸດ, ກະຊວງອຸດສາຫະກຳ ແລະ ການຄ້າກຳລັງເລັ່ງປະຊຸມປຶກສາຫາລືປະເດັນສະຖານະການນ້ຳມັນ ແລະ ຊອກຫາວິທີກຽມຮັບມືສິ່ງທີ່ກຳລັງຈະເກີດຂຶ້ນ. ກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍກົມກ່ຽວຂ້ອງ, ລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບຜົນກະທົບຂອງສົງຄາມຢູ່ຕາເວັນອອກກາງ ແລະ ມາດຕະການກົນໄກການກະກຽມຄວາມພ້ອມຮັບມືກັບສະຖານະການດັ່ງກ່າວ, ໂດຍໃຫ້ກຽດເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ບໍລິສັດທີ່ເຂົ້າຮ່ວມມີ ລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດເປໂຕຣຫວຽດນາມອອຍລາວຈຳກັດ, ບໍລິສັດສົມວັນຈະເລີນເປໂຕຣລຽມ, ບໍລິສັດ NTP ການຄ້ານ້ຳມັນເຊື້ອໄຟມະຫາຊົນ, ບໍລິສັດໂລປີໂຕຣລຽມຈຳກັດຜູ້ດຽວ, ບໍລິສັດປີໂຕຣເທຣດນຳເຂົ້າ ແລະ ສົ່ງອອກຈຳກັດ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກຈຳກັດຜູ້ດຽວ, ບໍລິສັດເປໂທຣີແມັກລາວຈຳກັດ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ ເຂົ້າຮ່ວມໃນວັນທີ 2 ມີນາ 2026. ກອງປະຊຸມໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມໃນໄລຍະທີ່ເກີດຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ ແລະ ໄລຍະກາງ. ໃນກອງປະຊຸມໄດ້ປຶກສາຫາລື ແລະ ກຳນົດມາດຕະການ ຫຼື ວິທີກ່ຽວຂ້ອງກັບທາງເລືອກ ຫຼື ແຫຼ່ງນຳເຂົ້າອື່ນ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟແກ່ ສປປ ລາວ ທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນມື້ນີ້ ວັນຈັນ ວັນທີ 2 ມີນາ 2026 ເຫັນວ່າຍັງມີຈຳນວນປົກກະຕິທາງດ້ານປະລິມານ ແລະ ລາຄາຫຼາຍກວ່າ 10 ລ້ານລິດ. ເຊິ່ງຈາກການປະສານງານກັບຝ່າຍໄທ ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງ ສປປ ລາວ ເນື່ອງຈາກການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນທີ່ເລິກເຊິ່ງໜັກແໜ້ນຂອງສອງປະເທດລາວ-ໄທທາງດ້ານພະລັງງານ, ເຊິ່ງບໍ່ພຽງແຕ່ນ້ຳມັນເຊື້ອໄຟ, ໄຟຟ້າ ແລະ ແຮ່ທາດເທົ່ານັ້ນ. ລາວ-ໄທຍັງມີການຮ່ວມມື ແລະ ຊ່ວຍເຫຼືອກັນທາງດ້ານການຄ້າ ແລະ ການລົງທຶນ, ເຊິ່ງຕິດພັນກັບຄວາມຕ້ອງການພະລັງງານ, ໂດຍສະເພາະນ້ຳມັນເຊື້ອໄຟອີກດ້ວຍ. ພ້ອມນັ້ນ, ຈຳນວນນ້ຳມັນເຊື້ອໄຟທີ່ຮອງຮັບໄວ້ແຕ່ລະບໍລິສັດແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ເຊິ່ງກໍບໍ່ໃຫ້ເກີດການຂາດແຄນກະທັນຫັນ. ພ້ອມນັ້ນ, ໃນທີ່ປະຊຸມຍັງໄດ້ເນັ້ນໜັກແຈ້ງການໃຫ້ບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍທີ່ມີປ້ຳຕົວແບບ ແລະ ປ້ຳຕົວແທນທີ່ໃຊ້ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງ ກ່ອນການສະໜອງນ້ຳມັນໃຫ້ແກ່ໂຄງການ ແລະ ແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງ ໃຫ້ລົງຕິດຕາມກວດກາປ້ຳທີ່ປິດ ຫຼື ແຈ້ງວ່ານ້ຳມັນໝົດ ເພື່ອກວດກາຕົວຈິງ, ເພື່ອຫຼີກເວັ້ນການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລລາຄາ. ຖ້າຫາກປ້ຳໃດປິດບໍ່ຖືກຕ້ອງ, ໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼື ຍຸຕິການດຳເນີນທຸລະກິດໄດ້. ແຕ່ເຖິງຢ່າງໃດກໍຕາມ, ຊ່ວງເກີດເຫດການຄວາມບໍ່ສະຫງົບທີ່ກ່າວມາຂ້າງເທິງນັ້ນ ເປັນພຽງເຫດການຊົ່ວຄາວ, ການແຕກຕື່ນຊື້ກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີແກ້ໄຂຍາວນານ ແລະ ໄດ້ສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີແກ້ໄຂທີ່ດີທີ່ສຸດຕ້ອງເຂົ້າໃຈວ່າ ສປປ ລາວ ບໍ່ແມ່ນປະເທດຜະລິດນ້ຳມັນ. ການປະຢັດ ແລະ ນຳໃຊ້ຍານພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງປະຕິບັດເປັນນິໄສໄປຕະຫຼອດ, ເຊິ່ງບໍ່ພຽງແຕ່ເປັນການປະຢັດໃຫ້ແກ່ຕົນເອງ ແລະ ຄອບຄົວ, ຍັງເປັນການປະຢັດເງິນຕາຕ່າງປະເທດໃຫ້ແກ່ປະເທດຊາດ. ແລະ ທີ່ຜ່ານໄປກໍຈະເປັນແຈ້ງການຈາກພະແນກກະຊວງອຸດສາຫະກຳ ແລະ ການຄ້າ ກ່ຽວກັບແຈ້ງເຕືອນໃຫ້ກັບພໍ່ແມ່ປະຊາຊົນເນາະ ບໍ່ຕ້ອງຕື່ນຕະໜົກຫຼາຍຈົນເກີນໄປ. ເຮົາກໍຕ້ອງໃຊ້ຊີວິດຢ່າງມີສະຕິ, ນຳໃຊ້ຍານພາຫະນະເທົ່າທີ່ຈຳເປັນ, ເພາະວ່າປະເທດລາວບໍ່ແມ່ນປະເທດທີ່ຜະລິດນ້ຳມັນ, ອັນນີ້ເຮົາກໍຕ້ອງເຂົ້າໃຈ. ແລະ ທີ່ສຳຄັນ ເຮົາກໍຕ້ອງຕິດຕາມເບິ່ງສະຖານະການນີ້ໄປນຳກັນວ່າມັນຈະຮຸນແຮງຄືກັບໃນຊ່ວງໂຄວິດ-19 ທີ່ຜ່ານມາຫຼືບໍ່, ທີ່ວ່າມີປະຊາຊົນແຫ່ໄປຊື້ນ້ຳມັນເພື່ອກັກຕຸນເອົາໄວ້ ແລ້ວກະມີການຕໍ່ຄິວກັນແບບຍາວຢຽດເລີຍ. ອັນນີ້ຖ້າເປັນແບບນັ້ນນີ້ລຳບາກແນ່ນອນເນາະ. ແລະ ອີກຢ່າງເຮົາກໍຕ້ອງຕິດຕາມເບິ່ງສະຖານະການຄວາມຕຶງຄຽດຂອງຕາເວັນອອກກາງ ວ່າມັນຈະຍືດເຍື້ອຍາວນານໄປຫຼາຍກວ່ານີ້ບໍ່. ຖ້າຫາກວ່າມັນຍືດເຍື້ອຍາວນານ, ແນ່ນອນສະຖານະການດ້ານນ້ຳມັນກໍຄົງໄດ້ຮັບຜົນກະທົບໄປຕາມໆກັນ. ແຕ່ທີ່ສຳຄັນກໍຄືບໍ່ຢາກໃຫ້ທຸກຄົນຕື່ນຕະໜົກຫຼາຍຈົນເກີນໄປເນາະ, ໃຫ້ຖ້າການອັບເດດຂ່າວສານຈາກທາງການເອົາໄວ້. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.